ສະບາຍດີທຸກທ່ານ, ໃນຄລິບນີ້ຂ້າພະເຈົ້າຊິມາແນະນຳໂມດູນການຕິດຕາມເງິນສົດຂອງແຄດເຊຍໃນລະບົບຈັດການບໍລິຫານໂຮງແຮມ HD Hotel. ປັດຈຸບັນກໍຄືຂ້າພະເຈົ້າໄດ້ເຂົ້າຕົວເດໂມເນາະ. ເບື້ອງຕົ້ນກໍໃຫ້ທຳການລັອກອິນຕົວມາສເຕີກ່ອນເນາະ. ຫຼັງຈາກທີ່ເຂົ້າມາຕົວມາສເຕີແລ້ວເນາະ, ຢູເຊີມາສເຕີ, ປັດຈຸບັນກໍຄືຂ້າພະເຈົ້າໄດ້ທຳການເຄຍຂໍ້ມູນຢູ່ທີ່ຕົວເດໂມອອກທັງໝົດເນາະ. ການນຳໃຊ້ໂມດູນຕິດຕາມເງິນຝາກຂອງແຄດເຊຍເນາະ, ຊຶ່ງຈະມີປາກົດຂຶ້ນຢູ່ໃນເມນູບັນຊີ ແລ້ວກະຕິດຕາມເງິນສົດເນາະ. ຢູ່ນີ້ກະສາມາດຕິດຕາມໄດ້ທັງເງິນສະກຸນເງິນກີບ, ເງິນບາດ, ເງິນໂດລາ ແລ້ວກະເງິນຢວນເນາະ. ໃຫ້ມາທີ່ເມນູການຕັ້ງຄ່າເນາະ ແລ້ວກະຈັດການສິດຜູ້ໃຊ້ເນາະ, ຈັດການຜູ້ໃຊ້ ແລ້ວກະມາກຳນົດສິດ. ເລືອກປະເພດສິດເນາະ, ເລີ່ມຈາກຕົວມາສເຕີເນາະ. ໃຫ້ບັນດາທ່ານມາຕິກເພີ່ມສິດໂຕນີ້ເນາະ, ເບື້ອງຕົ້ນເລີຍເນາະ, ມາເບິ່ງກ່ອນວ່າສິດຕິດຕາມເງິນສົດມີຫຼືບໍ່ເນາະ. ຕໍ່ມາເລືອກປະເພດສິດທີ່ເປັນຢູເຊີເນາະ, ປະເພດສິດຂອງຢູເຊີໃດທີ່ຈະໃຫ້ສາມາດຕິດຕາມເງິນສົດໄດ້ ກໍໃຫ້ມາຕິກເພີ່ມສິດຢູ່ໃນແທັບຂອງບັນຊີເນາະ, ສິດຕິດຕາມເງິນສົດ ຕ້ອງໄດ້ເພີ່ມເຂົ້າຢູ່ນີ້ເນາະ. ຈາກນັ້ນມາທີ່ບັນຊີຜູ້ໃຊ້ເນາະ, ຂ້າພະເຈົ້າຈະໃສ່ຢູເຊີ 02 ກັບຢູເຊີ 03 ເນາະ ທີ່ເປັນຢູເຊີຂອງແຄດເຊຍເນາະ. ເຂົ້າໄປຈັດການຢູເຊີ 02 ຕິກໂຕນີ້ເນາະ, ສາມາດໂອນເງິນໄດ້ເນາະ, ຕ້ອງໄດ້ມາຕິກເພີ່ມໂຕນີ້ ແລ້ວກະທຳການອັບເດດທັງສອງຢູເຊີເລີຍເນາະ, ທັງສອງຢູເຊີເລີຍ. ແລ້ວກະປະເພດຜູ້ໃຊ້ເນາະ, ຢ່າລືມວ່າຕ້ອງເປັນຢູເຊີ ແລ້ວກະສິດຜູ້ໃຊ້ ຕ້ອງເປັນຢູເຊີທີ່ເຮົາໄດ້ທຳການເພີ່ມສິດເຂົ້າໄປໃນຊື່ສິດຜູ້ໃຊ້ເນາະ. ຈາກນັ້ນທຳການບັນທຶກ. ເບື້ອງຕົ້ນເລີຍເນາະ, ໂຕນີ້ກໍຄືຍັງບໍ່ມີຂໍ້ມູນການເຄື່ອນໄຫວ, ໝາຍຄວາມວ່າອາດຈະເປັນລະບົບທີ່ເຮົາຕັ້ງໃໝ່ເນາະ. ສະນັ້ນເຮົາຕ້ອງໄດ້ທຳການເພີ່ມເງິນເຂົ້າໄປໃນລະບົບກ່ອນເນາະ. ມາທີ່ທຸລະກຳບັນຊີເນາະ ແລ້ວກະເລືອກມາທີ່ເພີ່ມເງິນໃນລະບົບ. ຢູ່ນີ້ຂ້າພະເຈົ້າຈະເພີ່ມເປັນເງິນສົດເນາະ, ເພີ່ມເປັນເງິນສົດເຂົ້າໄປ. ຕົວຢ່າງວ່າກິດຈະການໂຮງແຮມໂຕນີ້ເນາະ ມີເງິນລົງທຶນຢູ່ 50 ລ້ານກີບເນາະ, ເງິນລົງທຶນທີ່ຈະໃຊ້ໃນການບໍລິຫານເນາະ. ເລືອກສະກຸນເງິນເປັນເງິນກີບ ແລ້ວກະເລືອກຈ່າຍໂດຍເງິນສົດເນາະ. ຈາກນັ້ນບັນທຶກຂໍ້ມູນ ກໍຈະເປັນການເພີ່ມເງິນເຂົ້າໄປໃນລະບົບເນາະ. ເມື່ອເພີ່ມເງິນເຂົ້າໄປໃນລະບົບແລ້ວ ຖ້າຫາກມີລາຍຈ່າຍເກີດຂຶ້ນ ເຮົາກໍຈະມີເງິນສົດທີ່ສາມາດຈະບໍລິຫານລາຍຈ່າຍພາຍໃນໂຮງແຮມໄດ້ເນາະ. ຈາກນັ້ນຕໍ່ໄປ ຂ້າພະເຈົ້າມາທີ່ຕິດຕາມເງິນສົດເນາະ. ເມື່ອເຂົ້າມາຕິດຕາມເງິນສົດ ກໍຄືຈະເຫັນເງິນຢູ່ໃນລະບົບເນາະ. ເງິນຢູ່ໃນລະບົບໂຕນີ້ຈະເປັນເງິນຂອງມາສເຕີເນາະ, ມີເງິນຢູ່ 50 ລ້ານ ເປັນເງິນກີບເນາະ, ອັນນີ້ເປັນເງິນທີ່ຮັບເຂົ້າ. ຈາກນັ້ນຢູ່ນີ້ມາສເຕີສາມາດໂອນເງິນໃຫ້ແຄດເຊຍໄດ້ເນາະ ໂດຍເຂົ້າໄປທີ່ເມນູໂອນເນາະ. ຈາກນັ້ນກໍຢູ່ນີ້ກໍຈະສະແດງເງິນເນາະ, ເງິນແຕ່ລະປະເພດເນາະ, ທັງເງິນກີບ ເງິນບາດ ເງິນໂດລາ. ຈາກນັ້ນກໍເລືອກບັນຊີເນາະ, ຂ້າພະເຈົ້າກໍຈະໂອນໃຫ້ແຄດເຊຍຢູເຊີ 02 ເປັນຈຳນວນເງິນ ອັນນີ້ກໍສາມາດເລືອກຕາມສະກຸນເງິນໄດ້ເນາະ. ຖ້າເປັນບາດກໍເລືອກບາດ, ຖ້າເປັນກີບກໍເລືອກກີບ, ແຕ່ໃນທີ່ນີ້ກໍຄືເປັນເງິນກີບເນາະ, ກໍຄືເຮົາຈະເອົາເງິນໃຫ້ແຄດເຊຍທີ່ໃຊ້ບໍລິຫານພາຍໃນໂຮງແຮມ, ຕົວຢ່າງວ່າໃນມື້ໜຶ່ງເນາະ, ຕົວຢ່າງເຂົາຈະເອົາເງິນໃຫ້ລາວປະມານ 500,000 ກີບໄວ້ບໍລິຫານເນາະ. ຈາກນັ້ນກໍກົດບັນທຶກ. ເມື່ອບັນທຶກໄປແລ້ວເນາະ ເງິນຈະຍັງບໍ່ທັນຖືກຕັດທັນທີເນາະ, ເງິນຈະລໍຖ້າອະນຸມັດ. ສະນັ້ນ ຢູເຊີ 02 ຕ້ອງໄປອະນຸມັດກ່ອນເນາະ, ຢູເຊີ 02 ອະນຸມັດ ເງິນຈຶ່ງບັນທຶກອອກຈາກແຄດເຊຍໄປຫາຢູເຊີ 02 ເນາະ. ຢູ່ນີ້ກໍຖ້າຫາກວ່າມາສເຕີຕ້ອງການຍົກເລີກ ກໍສາມາດຍົກເລີກກ່ອນອະນຸມັດຢູ່ນີ້ໄດ້ເລີຍເນາະ. ແຕ່ຖ້າຫາກວ່າຢູເຊີ 02 ໄດ້ທຳການອະນຸມັດແລ້ວ ມາສເຕີກໍຈະບໍ່ສາມາດຍົກເລີກໄດ້ເນາະ. ບັດນີ້ເຮົາລອງໄປເບິ່ງຢູ່ຢູເຊີ 02 ເນາະ. ເອົາເປັນວ່າຂ້າພະເຈົ້າຈະທຳການລັອກອິນອີກໜຶ່ງບຣາວເຊີເນາະ. ຕົວນີ້ມູຟລົງກ່ອນເນາະ. ຕົວນີ້ລັອກອິນຢູ່ໄມໂຄຣຊອບເອັດເນາະ ເປັນຢູເຊີ 02. ເມື່ອລັອກອິນເຂົ້າມາປຸບ ໃຫ້ມາທີ່ເມນູບັນຊີ ແລ້ວກະຕິດຕາມເງິນສົດ. ຈະເຫັນທຸລະກຳການໂອນເງິນເກີດຂຶ້ນເນາະ ແຕ່ວ່າຍັງລໍຖ້າເປັນອະນຸມັດເນາະ ແລ້ວກະການເຄື່ອນໄຫວເກີດຂຶ້ນກໍຍັງບໍ່ມີເນາະ. ສະນັ້ນ ຢູເຊີ 02 ຕ້ອງອະນຸມັດກ່ອນເນາະ. ຫຼັງຈາກທີ່ກົດອະນຸມັດແລ້ວ ກະຈະສະແດງລາຍຮັບເກີດຂຶ້ນຢູ່ໃນຢູເຊີ 02 ແລ້ວກະຍອດເຫຼືອເນາະ. ແລ້ວບັດນີ້ ຖ້າຢູເຊີ 02 ມີທຸລະກຳເກີດຂຶ້ນເນາະ ເຊັ່ນວ່າມີລາຍຈ່າຍເນາະ ຕົວນີ້ເພີ່ມເງິນໃນລະບົບ ມັນກໍຈະເຫັນຄືກັນເນາະ. ຕົວຢ່າງວ່າມີລາຍຈ່າຍເກີດຂຶ້ນ ຢູເຊີ 02 ມີເງິນໃນລະບົບເປັນເງິນສົດ 500,000 ກີບເນາະ. ຕົວຢ່າງວ່າມີລາຍຈ່າຍຄ່າອິນເຕີເນັດ 150,000 ເນາະ ຈ່າຍເປັນເງິນສົດ ແລ້ວກໍບັນທຶກໄປ. ລະບົບກໍຈະ ໃນທຸລະກຳບັນຊີກໍຈະບອກວ່າເປັນລາຍຈ່າຍເນາະ 150,000 ກີບ ເປັນຄ່າອິນເຕີເນັດ. ແລ້ວເຮົາລອງໄປເບິ່ງຕິດຕາມເງິນສົດຂອງແຄດເຊຍ ຢູ່ນີ້ກໍຈະເຫັນບັນທຶກຈ່າຍອອກ 150,000 ກີບຄືກັນ ແລ້ວກະເງິນເຫຼືອເທົ່າໃດ ກໍຈະເຫັນຢູ່ຍອດເຫຼືອລາຍຮັບເນາະ. ແລ້ວບັດນີ້ແຄດເຊຍຮັບເງິນຈາກການຈອງຫ້ອງພັກເນາະ ຈອງຫ້ອງພັກ. ເຮົາລອງເຂົ້າມາຈອງຫ້ອງພັກເບິ່ງເນາະ ຕົວຢ່າງວ່າຫ້ອງນີ້ ມີລູກຄ້າທຳການຈອງເນາະ ທຳການຈອງ ຊື່ລູກຄ້າ ຕົວຢ່າງວ່າຊື່ສອນເນາະ ຜູ້ຊາຍ ເບີໂທ ແມ່ນຫຍັງເຮົາກໍໃສ່ໄປເນາະ. ແລ້ວລູກຄ້າຈອງເລີ່ມແຕ່ວັນທີ 9 ຫາ 14 ເນາະ ປົກກະຕິລາຄາຫ້ອງ 250,000 ກີບ ລວມເປັນເງິນທັງໝົດ 1,250,000 ເນາະ. ລູກຄ້າຈະຈ່າຍກ່ອນ ກະສາມາດຕິກທີ່ຈ່າຍກ່ອນ ຈາກນັ້ນກົດຢືນຢັນການຈອງເນາະ. ລະບົບກໍຈະຂຶ້ນມາໃຫ້ຈ່າຍທັງໝົດຖືກຢູ່ 1,250,000 ກີບ ຮັບມາເປັນເງິນກີບເນາະ 1,250,000 ກີບ ແລ້ວກໍຈ່າຍເປັນເງິນສົດເນາະ ຈ່າຍເປັນເງິນສົດ ກະບັນທຶກ ກະສາມາດບັນທຶກການຈອງ ແລ້ວກະຊຳລະເງິນໄປພ້ອມເນາະ ເພາະວ່າລູກຄ້າໄດ້ຊຳລະເງິນແລ້ວເນາະ. ຈາກນັ້ນລາຍການກະແນ່ນອນກໍຈະຕ້ອງໄປລໍຖ້າຢູ່ການເຊັກອິນເນາະ. ບັດນີ້ເຮົາມາເບິ່ງເງິນທຸລະກຳທີ່ເກີດຂຶ້ນ ມາເບິ່ງທີ່ທຸລະກຳບັນຊີເນາະ ກໍຈະເຫັນວ່າມີທຸລະກຳເກີດຂຶ້ນເປັນຈຳນວນເງິນເນາະ ເປັນເງິນກີບ ເປັນເງິນສົດ ແລ້ວກະຢູເຊີທີ່ທຳການບັນທຶກເປັນຢູເຊີ 02 ເນາະ. ສະນັ້ນເຮົາໄປເບິ່ງຕິດຕາມເງິນສົດ ຢູ່ນີ້ກໍຈະເຫັນທຸລະກຳເກີດຂຶ້ນຄືກັນເນາະ. ມັນກໍຈະບອກວ່າລາຍຮັບເກີດຂຶ້ນເທົ່ານີ້ ບວກກັບຕົວທີ່ມາສເຕີໂອນມາໃຫ້ ແລ້ວກໍມີລາຍຈ່າຍອອກ ແລ້ວກໍເປັນຍອດເຫຼືອເທົ່າໃດເນາະ. ອັນນີ້ເປັນຂອງຢູເຊີ 02 ເນາະ. ບັດນີ້ກໍລະນີທີ່ວ່າປ່ຽນກະກັນເນາະ ຢູເຊີ 02 ຈະໝົດກະ ສົມມຸດວ່າໝົດກະຢູ່ຊ່ວງເຊົ້າ ຊ່ວງແລງກໍຈະເປັນຢູເຊີ 03 ເຂົ້າມາເນາະ ແຕ່ວ່າຍັງບໍ່ທັນໝົດມື້ເທື່ອ. ຫຼັງຈາກໝົດມື້ກໍຈຶ່ງໂອນເງິນໃຫ້ກັບມາສເຕີເນາະ. ສະນັ້ນ ຢູເຊີ 02 ກໍຈະຕ້ອງໂອນເງິນໃຫ້ຢູເຊີ 03 ທີ່ເປັນແຄດເຊຍຜູ້ໃໝ່ທີ່ຈະມາປ່ຽນກະແທນເນາະ. ກໍສາມາດເຂົ້າໄປທີ່ເມນູໂອນ ແລ້ວກໍເລືອກໂອນຈາກບັນຊີເນາະ ໂອນໄປບັນຊີໃດ ໂອນໄປໃຫ້ຢູເຊີ 03 ເນາະ ໂອນໄປຢູເຊີ 03. ຈຳນວນເງິນທີ່ສາມາດໂອນໄດ້ກໍຕາມຍອດເຫຼືອເນາະ 1,600,000 ໂອນເຂົ້າໄປ 1,600,000. ຖ້າປ້ອນຈຳນວນເງິນເກີນກໍບໍ່ສາມາດບັນທຶກໄດ້ເນາະ. ອັນນີ້ລະບົບຈະທຳການກວດສອບ ຈາກນັ້ນທຳການບັນທຶກ ກໍຈະມີທຸລະກຳເກີດຂຶ້ນ ໂອນເງິນຈາກຢູເຊີ 02 ໄປຫາຢູເຊີ 03 ເນາະ ແຕ່ວ່າຍັງລໍຖ້າອະນຸມັດເນາະ. ສະນັ້ນຢູເຊີ 03 ຕ້ອງໄປອະນຸມັດກ່ອນ ເງິນຂອງຢູເຊີ 02 ຈຶ່ງຖືກຕັດໄປເນາະ. ເຮົາລອງໄປລັອກອິນຢູເຊີ 03 ເບິ່ງ. ຫຼັງຈາກລັອກອິນເຂົ້າມາເນາະ ກໍມາທີ່ເມນູບັນຊີຕິດຕາມເງິນສົດ. ຢູ່ນີ້ກໍຈະເຫັນທຸລະກຳທີ່ user 02 ໂອນມາເນາະ. ຈະສັງເກດເຫັນວ່າ ຖ້າ master ບໍ່ໄດ້ໂອນໃຫ້ user 02 ກໍຈະບໍ່ເຫັນລາຍການທຸລະກຳຕົວນີ້ເກີດຂຶ້ນເນາະ. ແຕ່ວ່າທຸລະກຳບັນຊີກໍຈະຍັງເຫັນປົກກະຕິເນາະ ເພາະວ່າ user ຕົວນີ້ເຮົາໄດ້ຕັ້ງສິດໃຫ້ເຫັນທຸລະກຳການເຄື່ອນໄຫວເນາະ. User 03 ທຳການອະນຸມັດ ຫຼັງຈາກອະນຸມັດແລ້ວກໍຈະເຫັນເງິນເຂົ້າເນາະ 1,600,000. ບັດນີ້ເຮົາລອງໄປເຊັກຄືນວ່າ user 02 ເງິນຖືກຕັດແລ້ວຫຼືບໍ່. ທີ່ຈິງສາມາດໄປເບິ່ງຢູ່ໃນລາຍງານໄດ້ເນາະ. ຢູ່ນີ້ກໍຈະມີລາຍງານຕິດຕາມເງິນສົດແຄດເຊຍເນາະ. ເມື່ອເຂົ້າມາແລ້ວກໍສາມາດເລືອກ user ໄດ້ເນາະ ວ່າຈະເບິ່ງເຄື່ອນໄຫວຂອງ user ໃດເນາະ. ຕົວຢ່າງ user 02 ກໍຈະເຫັນວ່າ master ໂອນເງິນໃຫ້ວັນທີໃດ ຈຳນວນເງິນເທົ່າໃດເນາະ. ຢູ່ນີ້ກໍຈະສະຫຼຸບເງິນຂຶ້ນມາໃຫ້ເນາະ. ລາວຮັບເຂົ້າ ຈ່າຍອອກຫຍັງແດ່, ຕົວຢ່າງຕົວນີ້ຈ່າຍຄ່າອິນເຕີເນັດ ຮັບເຂົ້າຈາກຫ້ອງພັກ ເງິນ 1 ເດືອນ 1,600,000 ບັດນີ້ໂອນໄປໃຫ້ user 03 1,600,000 ເງິນຂອງ user 02 ຕົວນີ້ກໍຈະເຫຼືອສູນເນາະ ສູນ ແລ້ວກະເງິນທີ່ຮັບຂຶ້ນພາຍໃນມື້ກໍຈະ 1,750,000 ເນາະ. ແລ້ວບັດນີ້ລອງໄປເບິ່ງ user 03 ກໍຈະເຫັນທຸລະກຳເກີດຂຶ້ນວ່າ master ໄດ້ user 02 ເນາະ ຂໍອະໄພ user 02 ໄດ້ໂອນໃຫ້ user 03 ຈຳນວນເງິນເທົ່ານີ້ເນາະ. ດຽວເຮົາກັບມາເບິ່ງຕົວ master ກ່ອນເນາະ. ສິດຂອງ master user master ຕ້ອງຕິກສາມາດໂອນໄດ້ເນາະ user master ຈຶ່ງສາມາດຮັບເງິນຈາກແຄດເຊຍເນາະ. ຕົວນີ້ກໍຕ້ອງມາກຳນົດການຕັ້ງຄ່າຕົວນີ້ຄືກັນເນາະ. ໂອເຄ ເຮົາກັບມາ Microsoft Edge ທີ່ເປັນ user 03 ປັດຈຸບັນ user 03 ມີເງິນຢູ່ໃນເງິນສົດເນາະ 1,600,000. ຕົວຢ່າງວ່າ user 03 ນີ້ມີລູກຄ້າເຂົ້າມາຈອງອີກເນາະ ມີລູກຄ້າເຂົ້າມາຈອງອີກ. ຈາກນັ້ນກໍເລືອກວັນທີເນາະ ຕົວຢ່າງວ່າລູກຄ້າຈອງຢູ່ 13 ຫາ 17 ເນາະ ຄ່າຫ້ອງ 250,000 ຢືນຢັນການຈອງ ແລ້ວລູກຄ້າຈະຈ່າຍສົດເນາະ ເຮົາກໍຕິກທີ່ຈ່າຍກ່ອນ. ຈາກນັ້ນທຳການບັນທຶກ ຍອດເງິນຖືກ 1 ລ້ານກີບເນາະ ຮັບເງິນສົດມາ 1 ລ້ານກີບ ກະຈ່າຍເປັນເງິນສົດເນາະ ຢືນຢັນ ກໍຈະສາມາດບັນທຶກໄປໄດ້ເນາະ. ຖ້າຕ້ອງການພິມບິນ ຄລິກເຂົ້າຕົວນີ້ ພິມໃບບິນ ກໍຈະເປັນພິມບິນໃຫ້ກັບລູກຄ້າເນາະ. ໂອເຄ ບັດນີ້ມາເບິ່ງທຸລະກຳເກີດຂຶ້ນ. ທຸລະກຳເກີດຂຶ້ນກໍຄື user 03 ຮັບເງິນມາຕື່ມ 1 ລ້ານກີບເນາະ. ເຮົາໄປເບິ່ງຕິດຕາມເງິນສົດ ຕິດຕາມເງິນສົດ ກໍຈະເຫັນລາຍຮັບຂອງ user 03 ເນາະ ທີ່ຮັບເງິນມາຕື່ມອີກ 1 ລ້ານກີບ ກໍຈະເປັນ 2,600,000 ກີບເນາະ. ຕົວຢ່າງວ່າໝົດມື້ແລ້ວເນາະ user 03 ຕ້ອງສະຫຼຸບເງິນ ແລ້ວກະໂອນຄືນເງິນທີ່ເປັນເງິນສົດເນາະ ໃຫ້ກັບ master ເຮັດຈັ່ງໃດ? User 03 ກໍພຽງແຕ່ມາທີ່ເມນູໂອນເນາະ ແລ້ວກະເລືອກ user master ເນາະ ແລ້ວກະໂອນເງິນຈຳນວນທັງໝົດໃຫ້ກັບ master ເນາະ 2,600,000. ຈາກນັ້ນກໍບັນທຶກເນາະ. ຫຼັງຈາກທີ່ບັນທຶກແລ້ວ ກໍຕ້ອງລໍຖ້າ master ອະນຸມັດກ່ອນເນາະ ຈຳນວນເງິນຈຶ່ງຈະຖືກຕັດໄປ. ເຮົາມາເບິ່ງຕິດຕາມເງິນສົດຂອງ master ເນາະ ກໍຈະເຫັນວ່າມີລາຍການໂອນເງິນເຂົ້າມາເນາະ ລໍຖ້າອະນຸມັດຢູ່ master ກໍຕ້ອງທຳການອະນຸມັດກ່ອນ ແລ້ວຈຳນວນເງິນກໍຈຶ່ງຈະເຂົ້າເນາະ ຈຳນວນເງິນຈຶ່ງຈະເຂົ້າ. ແລ້ວບັດນີ້ເຮົາລອງກັບມາອັບເດດຢູ່ລາຍການຂອງ user 03 ເນາະ ອັບເດດ ກໍຈະເຫັນວ່າເງິນຖືກຕັດອອກໄປແລ້ວເນາະ. ອັນນີ້ກໍຈະສະແດງລາຍຮັບລາຍຈ່າຍທີ່ເກີດຂຶ້ນຂອງ user 02 ເນາະ. Master ກໍຈະໄດ້ເງິນທັງໝົດເປັນຈຳນວນເງິນ 52,600,000 ເນາະ. ອັນນີ້ກໍຄືຈະເປັນໂມດູນທີ່ວ່າອັບເດດເສີມເນາະ ສຳລັບການຕິດຕາມເງິນສົດລະຫວ່າງ master ກັບພະນັກງານທີ່ເປັນແຄຊເຊຍເນາະ ກໍຈະມີພຽງເທົ່ານີ້ເນາະ. ຂໍຂອບໃຈ.